ຄວາມຈົນນີ້ນະ ມັນມີຢູ່ສອງແບບ, ມີຈົນແທ້ກັບຈົນທຽມ. ຂະໜາດຄຳຍັງມີຄຳປອມຄຳແທ້ເລີຍ. ຄວາມຈົນກໍເຊັ່ນກັນເຈົ້າ. ຄົນຈົນທີ່ແທ້ຈິງບໍ່ແມ່ນຄົນທີ່ຈົນເງິນຈົນຄຳ ບໍ່ແມ່ນເດ້ເຈົ້າ, ແຕ່ເປັນຄົນທີ່ຈົນທາງຊັບພະຍາກອນທາງປັນຍາ. ເອົາຄວາມຢ້ານເປັນທີ່ຕັ້ງ, ບໍ່ກ້າອອກຈາກຄອມຟອດໂຊນ, ບໍ່ກ້າເຮັດສິ່ງໃໝ່ໆ ແລະ ເອົາຄວາມໂລບເປັນທີ່ຕັ້ງ, ຢາກເຮັດໜ້ອຍໆ ແຕ່ວ່າໄດ້ເງິນຫຼາຍໆ ຊຶ່ງມັນເປັນໄປບໍ່ໄດ້, ແລະ ເອົາຄວາມມັກງ່າຍເປັນທີ່ຕັ້ງ, ມີຄວາມຢາກມາກກວ່າຄວາມພຽນ ແລະ ບໍ່ມີຄວາມໜັກແໜ້ນພາຍໃນຈິດໃຈຕົວເອງ, ໃຫ້ຄົນອື່ນຊັກຈູງໄດ້ງ່າຍ. ຖ້າວ່າຄົນນັ້ນເຂົາເຈົ້າເອົາສິ່ງມາຫຼໍ່ລວງ, ຄຳວ່າເອົາເງິນເອົາຄຳມາຫຼໍ່ລວງ, ຄົນຈົນເນຍຈະໄປໄດ້ງ່າຍແຮງ. ສ່ວນຄົນທີ່ຈົນທຽມ, ສິ່ງໜຶ່ງທີ່ລາວຈະຕ່າງຈາກຄົນທີ່ຈົນແທ້ຄື ລາວມີສັດທາຢູ່ໃນຕົວເອງວ່າລາວນີ້ນະ ສາມາດທີ່ຈະພັດທະນາທຸກໆສິ່ງທຸກໆຢ່າງໃນຊີວິດຂອງລາວຂຶ້ນໄປໄດ້, ບໍ່ວ່າຈະເປັນ mindset ຂອງລາວ, ບໍ່ວ່າຈະເປັນເງິນໃນກະເປົາຂອງລາວ. ມື້ນີ້ອາດຈະບໍ່ແມ່ນຈັງຫວະໃນຊີວິດທີ່ລາວຈະສາມາດຜະຫງາດຂຶ້ນມາໄດ້, ແຕ່ລາວເຊື່ອເລິກໆຢູ່ໃນຫົວໃຈເລີຍວ່າ ດຽວມື້ໜຶ່ງລາວຈະສາມາດເຕີບໂຕຂຶ້ນໄປຢູ່ໃນຍອດເທິງບົນຫັ້ນໄດ້. ແລະ ສິ່ງທີ່ລາວຈະບໍ່ມີວັນຢຸດເລີຍຄືການພັດທະນາຕົວເອງ, ພັດທະນາສະກິລ, ພັດທະນາຄວາມສາມາດຢູ່ໃນຕົວເອງ ທີ່ຈະເຮັດໃຫ້ລາວມີອາວຸດໃນການທີ່ໄປຫາເງິນ, ໄປໄຕ່ຂຶ້ນໄປເທິງພູເຂົານັ້ນໄດ້. ນີ້ຄືສິ່ງທີ່ຄົນຈົນເງິນ ແຕ່ບໍ່ຈົນຊັບພະຍາກອນທາງປັນຍາເຂົາເຈົ້າມີກັນ. ສະນັ້ນ ເຮົາເລືອກໄດ້ເຈົ້າ ວ່າເຮົາຈະເປັນຄົນຈົນແທ້ ຫຼື ຄົນຈົນທຽມ. ມື້ນີ້ແມ່ນໃຜກະຢ່າທີ່ເບິ່ງຕຸກຕາຢູ່ໃນນີ້, ຕຸກຕາບໍ່ໄດ້ມາດູຖູກຄົນຈົນ, ຕຸກຕາກໍເຄີຍຈົນມາກ່ອນ. ແຕ່ສິ່ງທີ່ຕຸກຕາຢາກມາປຸກພະລັງໃຫ້ພວກເຮົາຄື ເຮົາໄດ້ເບິ່ງເຫັນຕົວເອງແນວໃດ? ຖ້າເຮົາເບິ່ງວ່າເຮົາເປັນຄົນທີ່ຈົນແລ້ວ ຖ້າເພິ່ງໂຊກເພິ່ງລາບເທົ່ານັ້ນ ເຮົາຈະຈົນຕະຫຼອດຊີວິດ. ຖ້າເຮົາເບິ່ງວ່າຂ້ອຍມີຄວາມຫວັງ, ຂ້ອຍຍັງມີລົມຫາຍໃຈ, ຂ້ອຍຢິກ, ຂ້ອຍຍັງເຈັບຢູ່ນີ້ນະ, ຂ້ອຍກໍສາມາດເຕີບໂຕຂຶ້ນໄປໄດ້, ແຕ່ຂ້ອຍຈະບໍ່ຢຸດພັດທະນາຕົວເອງ. ຖ້າມື້ນີ້ນະ ເຮົາເກີດມາຈົນນະ, ມັນບໍ່ແມ່ນຄວາມຜິດຂອງເຮົາ, ແຕ່ຖ້າເຮົາຕາຍໄປພ້ອມກັບຄວາມຈົນ, ນັ້ນຄືຄວາມຜິດຂອງເຮົາ 100% ເພາະວ່າເຮົາບໍ່ເຮັດຫຍັງໃຫ້ມັນປ່ຽນແປງເລີຍ. ສະນັ້ນເຮົາເລືອກໄດ້ຕັ້ງແຕ່ມື້ນີ້, ບໍ່ວ່າເຮົາຈະເປັນຄົນຈົນແບບທີໜຶ່ງ ຫຼື ແບບທີສອງ, ເຮົາປ່ຽນແປງໄດ້ ເພາະເຮົາຄືມະນຸດເນາະທຸກຄົນ. ຖ້າໃຜມັກຄລິບນີ້ ຄູຝາກກົດໃຈໃຫ້ຄູຕຸກຕາແດ່ເດີ ຫຼື ກົດແຊໃຫ້ຄູຕຸກຕາແດ່ເນາະ. ແລ້ວເຈີກັນໃໝ່ໃນຄລິບໜ້າ. ສະບາຍດີ.